ສະບາຍດີທຸກຄົນ, ທີ່ເຫັນຢູ່ນີ້ກໍຄືລູກຊາຍຫົວແກ້ວຫົວແຫວນ ກ່ອນຊ່ອງຊະນີພາສວບຊິເຕີບໂຕໄດ້ ກໍຍ້ອນເພິ່ນນີ້ລະ. ດຽວມື້ນີ້ ຊັນຊິພາເພິ່ນມາເຂົ້າສະປາ ມາເສີມເຕີມຄວາມຫຼໍ່ຕ້ອນຮັບປີໃໝ່ ດ້ວຍຄວາມທີ່ແບບນາງຢູ່ນຳດົນອີ່ຫຼີ ຕັ້ງແຕ່ປີ 2018 ຈົນຮອດປັດຈຸບັນນີ້ ນາງກໍຍັງລື່ນຍັງໄຫຼ ຍັງຄ່ອງຍັງແຄ້ວ ແລະ ມື້ນີ້ກໍເລີຍວ່າຖືໂອກາດພາເພິ່ນມາສະປາ ພາມາຕິດຟິມ ມາທຳຄວາມສະອາດ ຢູ່ທີ່ຮ້ານເຈຄອມ ສາຂາແຟນຊິບມໍ ເຊິ່ງວ່າມື້ນີ້ດ້ວຍຄວາມທີ່ວ່າໄດ້ມາຫຼິ້ນແຟນຊິບເນາະ ກໍເລີຍວ່າຖືໂອກາດພານາງມານີ້ເລີຍຊະ ກັບມາບວກກັບວ່າຮ້ານເຈຄອມເພິ່ນຫາກໍເປີດໃໝ່ ຊ່ວງນີ້ເພິ່ນມີໂປຣໂມຊັນຫຼຸດຮອດ 20% ຫາ 50% ໃນຊ່ວງເປີດຮ້ານໃໝ່ອີກ. ແລະ ສຳລັບມື້ນີ້ທຸກຄົນ ຄືຢ່າງທີ່ບອກວ່ານາງເປັນລູກຮັກທັງທີ ຕິດຟິມທຳມະດາກໍບໍ່ໄດ້ ຕ້ອງເປັນຟິມແບຣນໂຟກັສເທົ່ານັ້ນ ເພາະຄືຢ່າງທີ່ເຮົາຮູ້ແຫຼະເນາະວ່າແບຣນໂຟກັສເປັນຟິມທີ່ວ່າຊັ້ນນຳ ແລະ ທີ່ສຳຄັນກໍຄືໜຽວຕິດທົນທານວ່າຊັ້ນຊະ. ຖ້າວ່າເພື່ອນໆເຄີຍໃຊ້ຟິມໂຟກັສ ກໍຊິຮູ້ໄດ້ເນາະວ່າຄຸນນະພາບມັນດີສ່ຳໃດ ແລະ ທີ່ສຳຄັນກໍຄືມັນມີຫຼາກຫຼາຍວ່າຊັ້ນຊະ ບໍ່ວ່າຊິເປັນກັນແຕກ, ຟິມໃສ ຂອງໂທລະສັບ, ຂອງໄອແພດ ກໍຖືວ່າມີອຳນວຍຄວາມສະດວກຢູ່ນີ້ເລີຍ. ເພາະສະນັ້ນແລ້ວ ສຳລັບເພື່ອນໆຄົນໃດທີ່ວ່າໃຊ້ໂທລະສັບລາຄາແພງ ຊັນຢາກແນະນຳວ່າໃຫ້ໃຊ້ຟິມທີ່ວ່າມັນມີຄຸນນະພາບ, ຟິມທີ່ມັນດີ ມັນຈັ່ງຊິຖະໜອມໂທລະສັບ ແລ້ວກໍຊິຢູ່ນຳເຮົາຕະຫຼອດວ່າຊັ້ນຊະ. ແຕ່ໂຕເຮົາເຫັນຢູ່ຕອນນີ້ນະທຸກຄົນ ກໍຄືເຄື່ອງມືທີ່ວ່າເຮົາໃຊ້ໃນກໍລະນີເຮົາຊິຕິດຟິມ ບໍ່ວ່າໂທລະສັບເຮົາຊິເປັນລຸ້ນໃດກໍຕາມທຸກຄົນ ເຮົາສາມາດສັ່ງງານກັບເຄື່ອງນີ້ໄດ້ເລີຍ ແລະ ທີ່ສຳຄັນແມ່ນຍຳອີກຫຼາຍທຸກຄົນ ບໍ່ວ່າເຮົາຊິຕິດແບບໃດ ໜ້າຫຼັງຂອບຈໍ ເພາະເວລາເຮົາພິມເຂົ້າມາໃນໜ້າຈໍ ເຮົາເລືອກແບຣນເລືອກລຸ້ນຂອງເຮົາແລ້ວ ມັນກໍຈະຂຶ້ນມາໃນໜ້າຈໍແບບນີ້. ຖ້າວ່າເຮົາຊິຕິດແບບໃດ ໜ້າຫຼັງບໍ່ ຫຼືວ່າຂອບນຳ ເຮົາກໍສາມາດສັ່ງງານແບບນີ້ໄດ້ເລີຍ. ຖືວ່າແມ່ນຍຳ ແລ້ວກໍສະດວກສະບາຍ. ແລະ ຫຼັງຈາກທີ່ແບບວ່າທາງພະນັກງານເພິ່ນເລືອກ ເພິ່ນຄອນໂທລຫຍັງຕ່າງໆແລ້ວ ຈາກນັ້ນແລ້ວເພິ່ນກໍຈະປ້ອນເຈ້ຍແບບນີ້ແຫຼະເຂົ້າໄປທຸກຄົນ. ຕໍ່ໄປກໍຈະເປັນໜ້າທີ່ຂອງນາງເອງເລີຍ ໃນການແບບວ່າຂະຫຍັບໜ້າຂະຫຍັບຫຼັງ ຕັດຂອບຕັດແອວ ເຊິ່ງວ່າມື້ນີ້ແຊນເອງກໍຊິເລືອກຕິດທັງໜ້າທັງຫຼັງເລີຍ ໂດຍຄວາມທີ່ແບບວ່າໂທລະສັບໜ່ວຍນີ້ທີ່ວ່າຢູ່ນຳແຊນດົນເນາະ ຕັ້ງແຕ່ປີ 2018 ວ່າຊັ້ນຊະ ແລ້ວກໍຕັ້ງແຕ່ຊື້ມາແທບຊິບໍ່ໄດ້ຕິດຟິມ ແທບຊິບໍ່ໄດ້ຕິດກັນແຕກເລີຍວ່າຊັ້ນຊະ ດ້ວຍຄວາມທີ່ວ່າໜ້າຈໍນາງໂຄ້ງເນາະ ມັນກໍເລີຍວ່າບໍ່ໄດ້ມີໂອກາດຕິດນາງຈັກເທື່ອ. ແຕ່ມື້ນີ້ກໍເລີຍວ່າຢາກເຮັດໃຫ້ນາງຈົບງາມແດ່ ດ້ວຍຄວາມທີ່ວ່າເພິ່ນຢູ່ດົນນຳເຮົາ ກໍເລີຍຂໍຊະ ຈັດໃຫ້ນາງແບບຈົບໆ ດ້ວຍຄວາມທີ່ນາງພາຫາເງິນຫາຄຳເນາະ ພາເຕີບພາໂຕ ພາໃຫ້ທຸກຄົນໄດ້ຮູ້ຈັກກັບວ່າຊະນີພາສວບ ກໍຍ້ອນເພິ່ນນີ້ລະ. ແລະ ສຳລັບມື້ນີ້ທຸກຄົນ ແຊນຕິດຟິມໃສຂອງແບຣນໂຟກັສ ຕິດທັງທາງໜ້າ ຕິດທັງທາງຫຼັງເລີຍ. ແລະ ມື້ນີ້ບອກກັບນ້ອງສາວເພິ່ນວ່າ ຈັດໃຫ້ແບບຈົບໆງາມໆໂລດເດີ ເພາະວ່າເປັນເທື່ອທຳອິດທີ່ແບບວ່າໄດ້ພານາງເຂົ້າສະປາ. ທາງພະນັກງານຂອງເຈຄອມ ເພິ່ນກໍບອກວ່າ ໄດ້ໆ ໄດ້ຈັດໃຫ້ເປັນພິເສດ. ຫຼັງຈາກຕິດແລ້ວ ຮັບຮອງເລີຍວ່າຊິຖືກໃຈແນ່ນອນ. ແລະ ພາບທີ່ເຮົາເຫັນຕອນນີ້ກໍຄືຕອນຕິດຟິມແລ້ວ. ຢາກຊິບອກເລີຍວ່າໜ້າຫຼັງເຫຼື້ອມເງົາແບບໂຄດໆ ແລະ ທີ່ສຳຄັນຖືກໃຈສຸດໆທຸກຄົນ. ໂອ້ຍ ຮ້ານນີ້ບໍ່ຜິດຫວັງແນ່ນອນ ຄຸ້ມຄ່າສົມລາຄາ. ແລະ ຖ້າເພື່ອນໆຄົນໃດທີ່ວ່າກຳລັງແນມຫາຟິມ ຫຼືວ່າແນມຫາກັນແຕກ ທີ່ວ່າຄຸນນະພາບດີ ມີຄວາມໜ້າເຊື່ອຖື ແຊນບອກເລີຍວ່າແບຣນໂຟກັສກໍຖືວ່າຕອບໂຈດທີ່ສຸດ ແລະ ທີ່ສຳຄັນມີຕັ້ງແຕ່ຮ້ານເຈຄອມເທົ່ານັ້ນໃດ໋ ເພາະວ່າຮ້ານເພິ່ນເປັນຮ້ານຕົວແທນຈຳໜ່າຍຂອງແບຣນໂຟກັສເລີຍ. ນອກຈາກນັ້ນແລ້ວ ພາຍໃນຮ້ານຂອງເພິ່ນຍັງມີຫຼາກຫຼາຍຫຼາຍທຸກຄົນ ບໍ່ວ່າຊິເປັນພວກເຄສໂທລະສັບ ໄອຟອກ ໄອໂຟນ ເຄສພວກໄອພອກ ໄອແພດ ແບບຫຼາຍລຸ້ນໄດ້ ມີຄົບຈົບເລີຍ. ເປັນພວກເຄື່ອງສຽງ ອຸປະກອນໄອທີ ມີຄົບຈົບຢູ່ເຈຄອມທຸກສາຂາ. ບໍ່ວ່າຊິເປັນສາຂາ 1 ບ້ານໂພນໄຊ ນະຄອນປາກເຊ, ສາຂາ 2 ປາກຊ່ອງ ບ້ານບາງລຽງ ຕໍ່ໜ້າທະນາຄານການຄ້າ, ສາຂາ 3 ອັດຕະປື ບ້ານຫຼັກ 3 ຕໍ່ໜ້າພາຊາ ເມືອງສາມັກຄີໄຊ ແລະ ສາຂາ 4 ກໍຄືແຟນຊິບມໍ. ເຊິ່ງຖ້າເພື່ອນໆສະດວກສາຂາໃດ ກໍສາມາດເລືອກໃຊ້ບໍລິການໄດ້ວ່າຊັ້ນຊະ. ສຳລັບເບີໂທລາຍລະອຽດແຕ່ລະສາຂາ ແຊນໂພສໄວ້ໃນຄຳບັນຍາຍເດີ. ໄປກ່ອນລະ ບາຍບາຍ.